ພຸດໂທເດີ ໂດຍ ທ່ອງພຸດໂທນີ້ເດີ ທ່ອງພຸດໂທໃນໃຈ ຫາຍໃຈເຂົ້າພຸດ ຫາຍໃຈອອກໂທ ເຮົາຊິມີສະຕິຫຼາຍກວ່ານີ້ເນາະ. ໂດຍ ສາທຸ. ໃນວັນນີ້ ຕື່ນເຊົ້າມາ ທຸກຄົນຢູ່ໃນໂລກກັບຄວາມປຸງແຕ່ງ ຢູ່ໃນໂລກກັບຄວາມວຸ່ນວາຍ ຢູ່ໃນໂລກກັບຄວາມຢາກ. ຄັນຄົນພໍພຽງ ຄັນຄົນຢຸດຢາກ ແລ່ນວິ່ງເຕັ້ນກັບຄວາມຢາກ ຜູ້ນັ້ນຢູ່ໃສກໍສະບາຍ ຜູ້ນັ້ນກໍຢູ່ໃສກໍມີຄວາມສຸກ ຢູ່ໃນທຳມະຊາດ ຢູ່ໃນສະຖານທີ່ໃດກໍມີຄວາມສຸກ. ແຕ່ຖ້າບຸກຄົນໃດບໍ່ພໍພຽງ ຍ່ອມຢູ່ໃນໂລກກັບຄວາມຟຸ້ງຊ່ານ ເມື່ອຟຸ້ງຊ່ານກໍສົ່ງໃຈອອກນອກ ເມື່ອສົ່ງໃຈອອກນອກກໍມີຄວາມວຸ່ນວາຍ ເມື່ອມີຄວາມວຸ່ນວາຍ ກໍຄືເອົາໃຈໄປຜູກພັນກັບສິ່ງອື່ນ. ຕື່ນເຊົ້າມາ ຫຼິ້ນໂທລະສັບ ເຄຍໂທລະສັບ ໃຊ້ຂອງກາງ ໃຊ້ສິ່ງນີ້ ໄຫຼໄປຕາມອຳນາດຂອງຄວາມເພີດ ເອົາໃຈໄປຝາກນຳຄົນອື່ນ. ຫຼັງຈາກຕື່ນຂຶ້ນມາຢູ່ກັບໂທລະສັບ ແລ້ວກະໄປທຳງານເຮັດວຽກ ກະຍັງມີເລື່ອງລາວເຂົ້າມາຕິງໆ ຕິງໆ ດັງເຂົ້າມາໃນໂທລະສັບນະ. ສະນັ້ນ ການທີ່ເຮົາບໍ່ຢາກໃຫ້ໃຈວຸ່ນວາຍ ເຮົາບໍ່ຢາກໃຫ້ໃຈເຮົາເດືອດຮ້ອນ ຢູ່ກັບພຸດໂທ ຢູ່ກັບອານາປານະສະຕິ ຢູ່ກັບຕົນເອງ ບ້ານເກົ່າ ບ້ານອັນທີ່ແທ້ຈິງ. ພະພຸດທະເຈົ້າເຮົາບອກວ່າ ເຄື່ອງດັບຄວາມຢາກ ເຄື່ອງດັບຕາມໃຈຕາມອາລົມ ຄືບ້ານເກົ່າ ຄືອານາປານະສະຕິເດີ. ທຸກຄົນຢ່າລືມອານາປານະສະຕິ. ມື້ນີ້ເບິ່ງວິວທຳມະຊາດ ມີໂອກາດກໍຍ່າງຕໍ່ ຍ່າງໄປເລື້ອຍໆ ຕາມເຫດ ໄປຕາມເຫດເນາະ. ອະນຸໂມທະນານຳກັນ ສາທຸ.